ຮູ້ຫຼືຍັງວ່າມີຮ້ານບຸບເຟເປີດໃໝ່? ເຄື່ອງທະເລນີ້ຈັດມາໃຫ້ແບບຈຸກໆ ກິນໄດ້ບໍ່ອັ້ນ ບໍ່ຈຳກັດເວລາ. ບໍ່ວ່າຈະເປັນກຸ້ງ ຫອຍ ປູ ປາ ສາມາດຈັດມາກິນໄດ້ແບບເຕັມທີ່ ແລະທີ່ຂາດໄປກ່ອນຫັ້ນ ອາຫານທະເລທຸກຢ່າງ ຖ້າມາຕັກເອົາແລ້ວບໍ່ຕ້ອງໄປປີ້ງເອງໃຫ້ເມື່ອຍ ເພິ່ນມີບໍລິການປີ້ງໃຫ້. ຢາກກິນປີ້ງປານິນບໍ່ ຫຼືວ່າຈະເປັນປີ້ງກຸ້ງ ປີ້ງປູ ປີ້ງຫອຍນາງລົມ ຊົງເຄື່ອງກໍໄດ້ ທາງຮ້ານຈັດໃຫ້ແບບຮ້ອນໆ. ຂະໜາດວ່າຫອຍເປົາຮືກໍຍັງມີ. ໃຜບໍ່ຢາກກິນປີ້ງ ກິນຕົ້ມກໍໄດ້ເດີ. ມີໃຫ້ຮອດຕຳບັກຫຸ່ງທຸກຄົນເອີຍ. ເຫັນແລ້ວອົດໃຈບໍ່ໄຫວ ນັກເລງຕໍ່ເລີຍ ຈັດມາສອງແບບ ທັງຕຳກຸ້ງສຸກ ແລະກໍຕຳກຸ້ງສົດ ເປັນປະເພດຊີ້ນງົວ ຢອງງົວ ຊີ້ນໝູ ເຕົ້າຫູ້ ລູກຊີ້ນ ປູອັດ ທຸກຢ່າງມີຄົບໃນຕູ້ແຊ່. ຫອຍແຄງ ຫອຍຫວານກໍມີໃຫ້ ຢາກກິນຫຍັງໄປເລືອກຫຍິບເອົາ ແລະເພິ່ນກໍມີໃຫ້ເລືອກທັງໝໍ້ດາດ ແລະໝໍ້ຈຸ່ມ. ສຳລັບໝໍ້ຈຸ່ມນີ້ ນ້ຳຊຸບໃສ່ຟຣີ ຖ້າເອົາເປັນນ້ຳຊຸບໝາລ່າເພີ່ມເງິນ 30 ພັນ. ເຄື່ອງດື່ມຈ່າຍແຍກຕ່າງຫາກເດີ. ແຕ່ວ່າຍັງບໍ່ໝົດໃດ໋ ໝາກໄມ້ ຂະໜົມ ຂອງກິນຫຼິ້ນ ຫຼືຈະເປັນກະແລັບ ຫຍິບກິນໄດ້ແບບບໍ່ອັ້ນເລີຍ. ມີຂະໜົມເຄັກກ້ອນນ້ອຍໆນີ້ໃຫ້ກິນພ້ອມ. ລາຄາບຸບເຟຜູ້ໃຫຍ່ຄົນລະ 279 ພັນ, ເດັກນ້ອຍສູງ 1 ແມັດຫາ 1 ແມັດ 40 ແມ່ນ 169 ພັນ, ຖ້າຕ່ຳກວ່າ 1 ແມັດລົງມາແມ່ນໃຫ້ກິນຟຣີ. ຂໍແນະນຳເລີຍເດີ ຮ້ານອາຊີ ບຸບເຟໝໍ້ໄຟທະເລ. ຮ້ານແມ່ນຕັ້ງຢູ່ບ້ານເມືອງນ້ອຍ ໃກ້ໆກັບຕະຫຼາດ ແລະດີມາກເລີຍ ແລະທີ່ສຳຄັນເປີດໃຫ້ບໍລິການທຸກມື້ ຕັ້ງແຕ່ 12 ໂມງສວຍ ຈົນຮອດ 12 ໂມງກາງຄືນ. ໃນຊ່ວງເປີດຮ້ານໃໝ່ນີ້ນະ ຢ່າລືມບອກວ່າຕາມມາຈາກນັກເລງຕອນເດີ ເພິ່ນແຖມເປັບຊີໃຫ້ພ້ອມ. ບໍ່ເວົ້າຫຼາຍຢາຍຫ່າງໃດ໋ ຮີບຟ້າວພາກັນໄປຈັດກ່ອນທີ່ລູກຄ້າຈະເຕັມຮ້ານນະຈ້າ.